ອງຄົນ ເພິ່ນມາສອງຄົນ ເພິ່ນຊິປ່ອຍປາເນາະ. ປາຈັກຕົວຫັ້ນເນາະ? ສອງບໍ່? ສອງຕົວ ປາຄູ່ໜຶ່ງພີ່ນ້ອງ ເພິ່ນຊິປ່ອຍ. ສະບາຍດີເຊັ່ນເກົ່າເຊັ່ນເຄີຍ ພົບກັບຊ່ອງບ່າວແປງບ້ານນາ. ມື້ນີ້ຊິປ່ຽນບັນຍາກາດເນາະ ໃຫ້ພີ່ໆນ້ອງໆໄດ້ຮູ້ຈັກກັບ ທີ່ວ່າໂຕນີ້ກະຄືທ່າດ່ານພາສີຂ້າມໄປທາງຝັ່ງນະຄອນພະນົມ ປະເທດເພື່ອນບ້ານເຮົາເນາະ. ມາປັດຈຸບັນນີ້ກະປະມານ 5 ໂມງປາຍ ອ່ອນໆ ພີ່ນ້ອງ ມາຊົມອາກາດໃໝ່ໆ ເຢັນໆ ວິວທຳມະຊາດທີ່ສວຍງາມ. ຄອຍໄປຝັ່ງນັ້ນກະຄືນະຄອນພະນົມເນາະ. ເຮົາຊິພາພີ່ພານ້ອງເລາະເບິ່ງບໍລິເວນນີ້ລະເນາະ ມາດື່ມນ້ຳເຢັນໆ ພີ່ນ້ອງເນາະ. ນ້ຳໂຂງນີ້ແຫ້ງຜິດປົກກະຕິເນາະພີ່ນ້ອງ ແຫ້ງໄວ. ຊິມີນ້ອງໆນີ້ວ່າມາຖ່າຍຮູບເນາະ ຄົນກຳລັງເລີກງານ. ປັດຈຸບັນນີ້ກະຊິເປັນຊັນຕາພອຍເນາະ ຕະຫຼາດຊັນຕາພອຍ ເພິ່ນເປີດຮອດ 10 ໂມງເຄິ່ງກະປິດເນາະ. ດຽວນີ້ກະເລີ່ມເປີດເນາະ ຂາຍເຄື່ອງດື່ມຂອງຫວານທຸກເມນູ ອາຫານຕາມສັ່ງມີພີ່ນ້ອງ. ບັນຍາກາດແຄມຂອງທີ່ວ່າໜ້າດ່ານແຂວງຄຳມ່ວນ ເມືອງທ່າແຂກ ແຂວງຄຳມ່ວນເຮົາ. ໂຕນີ້ຊິເປັນຮ້ານປີ້ງເປັດພີ່ນ້ອງ ຫຼືວ່າປີ້ງໝູກະທະເນາະ. ໂຕນີ້ເຂົ້າໄປກິນຊຸດໜຶ່ງກະແສນປາຍພີ່ນ້ອງ. ເລືອດເປັດເນາະ ຫຼືວ່າໝູກະທະ. ໂຮງແຮມສຸກສົມບູນເນາະ ໂຕນີ້ກະໄດ້ເປັນໂຮງແຮມທີ່ວ່າຄົນມັກທ່ຽວຊົມ. ໂຕນີ້ກະແມ່ນບ່ອນພະຍານາກທີ່ວ່າຂຶ້ນມາປະຈຳຢູ່ນີ້ເນາະ ເພິ່ນກະເຮັດອະນຸໄສໄວ້ເນາະ ໂພງຂອງພະຍານາກຄູ່ໜຶ່ງຂຶ້ນມາຈາກຝັ່ງໂຂງ. ໂຕນີ້ກະຕົ້ນຈຳປາ ເພິ່ນກະທີ່ລະລຶກໄວ້ ແລ້ວກະມີຮູບນາກ. ເຮົາຊິພາພີ່ພານ້ອງລົງໄປເບິ່ງຕັ້ງແຕ່ຕົ້ນຕະລຸ່ມນ້ຳເລີຍ ຊິຍັງເລິກຍັງຕື້ນສ່ຳໃດ. ແຕ່ປີນີ້ຊິຄືກວ່າປີກາຍປີເກົ່າບໍ່? ປີນີ້ມັນຊິແຫ້ງຜິດປົກກະຕິບໍ່? ລົງໄປເບິ່ງນຳກັນເນາະ. ໂຕນີ້ກະເປັນຕະລິ່ງລົງໄປໃຕ້ ຊິມີບຸກຄົນລົງໄປເບິ່ງນ້ຳ ລະດັບນ້ຳເນາະ. ເພິ່ນກະຊິລົງໄປເບິ່ງລະດັບນ້ຳຄືກັນເນາະ. ປັດຈຸບັນນີ້ກຳລັງເລີກການພີ່ນ້ອງເນາະ ເລີກ ຖືວ່າພາສາໄທເຮົາກະວ່າເລີກງານເນາະ ກະພັກຜ່ອນ ກະລົງມາຊົມວິວທຳມະຊາດພີ່ນ້ອງ. ລົງໄປເບິ່ງນຳກັນພີ່ນ້ອງ ລະດັບນ້ຳນີ້ຍັງຊິຫຼາຍສ່ຳໃດເນາະ. ລະດັບນ້ຳປີນີ້ຖືວ່າຫຼຸດ ຫຼຸດ ປົກກະຕິມັນຊິຢູ່ເທິງເນາະ ຫຼຸດລົງໃຕ້ພຸ້ນທ່ານຜູ້ຊົມ ເຫັນບໍ່? ຈຸດນີ້ກະເປັນທ່າເຮືອເນາະ ຂ້າມໄປທາງດ່ານ ທາງນະຄອນພະນົມ ຝັ່ງນະຄອນພະນົມພີ່ນ້ອງ. ແຕ່ວ່າເພິ່ນປິດດ່ານປະມານ 5 ໂມງ 5 ໂມງຖ້ຽວສຸດທ້າຍເນາະ. ລະດັບນ້ຳກະແຫ້ງຜິດປົກກະຕິນີ້ ເຂື່ອນແຫ້ງສ່ຳນີ້ແຫຼະນີ້ ເຫັນບໍ່ນີ້? ມາເຈີສາວໆເພິ່ນທີ່ວ່າທຳບຸນເນາະ ເພິ່ນຈະຊິປ່ອຍປາເນາະ ສັດນ້ຳເນາະພີ່ນ້ອງ ບໍ່ແມ່ນສັດເລືອຄານເດີ ເພິ່ນຊິປ່ອຍປາເນາະ. ສອງຄົນ ເພິ່ນມາສອງຄົນ ເພິ່ນຊິປ່ອຍປາເນາະ. ປາຈັກຕົວຫັ້ນເນາະ? ສອງບໍ່? ສອງຕົວ ປາຄູ່ໜຶ່ງພີ່ນ້ອງ ເພິ່ນຊິປ່ອຍປາຄູ່ໜຶ່ງເນາະ. ໄປຕາມທຳມະຊາດເດີ ບໍ່ໃຫ້ເຂົາຈັບໄດ້ອີກເດີ ບັດນີ້ເດີ. ເອົາ ເພິ່ນປ່ອຍແລ້ວພີ່ນ້ອງ. ອ້າວ ໄປປົກກະຕິ ແຕ່ເພິ່ນກະຊິໄດ້ບໍ່ໄດ້ກິນປາອີກປະມານອາທິດໜຶ່ງເນາະພີ່ນ້ອງ. ບໍ່ໄດ້ກິນປາອາທິດໜຶ່ງລະວ່າແທ້ເຈົ້າ ຫຼືວ່າຕະຫຼອດເລີຍບໍ່ວ່າ? ບໍ່ກິນປະມານ 2-3 ເດືອນ. ໂອ້ 2-3 ເດືອນພີ່ນ້ອງ. ຂອບໃຈ ຂອບໃຈທີ່ວ່າເພິ່ນຮ່ວມລາຍການນຳ. ລະດັບນ້ຳກະຂຽວ ຍັງຂຽວຢູ່ພີ່ນ້ອງ ເພາະວ່າເພິ່ນລົງມາປ່ອຍປາ ນ້ອງສາວ. ໂຕນີ້ເປັນທີ່ວ່າຫາດຂຶ້ນ ຂຶ້ນໄປເທິງພຸ້ນລະ. ຂຶ້ນໄປເບິ່ງໄປຊົມກັນເທິງເນາະ ເພິ່ນປ່ອຍປາແລ້ວລະພີ່ນ້ອງ. ວ່າ ເມື່ອຍ ບໍ່ ເມື່ອຍເນາະ ເຊົາເມື່ອຍ ນັບຂະໄດແລ້ວ. ເອີ ເມື່ອຍບໍ່? I don't ໄມ້ໃຊ້ນິດໜ້ອຍ. ບໍ່ ໄມ້ໃຊ້ໜ້ອຍໆ. ອ່ະ ຂຶ້ນມາຮອດເທິງລະທ່ານຜູ້ຊົມ. ໂຕນີ້ກໍຊິເປັນຫໍນາກ ຫໍພະຍານາກ. ເພິ່ນຂຶ້ນຈາກນ້ຳໂຂງ ແລ້ວກໍມາເຮັດທີ່ໄວ້ລະລຶກໄວ້ຢູ່ນີ້ ທີ່ບູຊາ ສັກກາລະບູຊາໄວ້ນີ້. ມີບຸກຄົນກໍຖືວ່າມີນັບຖືເນາະ. ທ່ານຜູ້ຊົມກໍຄົງຊິຈຳໄດ້ຢູ່ບາງຄົນເນາະ. ຕອນນີ້ແຂກເພິ່ນກຳລັງໄປຫາບ່ອນນອນເນາະ ໄປຫາບ້ານພັກພຸ້ນລະ. ຄ່ຳແລ້ວເດ້. ໂຕນີ້ກໍເປັນວັດນາໂບເດີ ວັດນາໂບ ໃກ້ກັບຕິດຕະລິ່ງນີ້. ປັ່ນຈັກກະຍານ ອອກກຳລັງກາຍ. ຈຸດນີ້ຊິເປັນຮ້ານອາຫານໂຮງແຮມແມ່ຂອງເນາະ ຮ້ານອາຫານໂຮງແຮມແມ່ຂອງເນາະ. ຕັດພາບມາຮອດພີ້ແລ້ວ. ບັນຍາກາດຍາມແລງນີ້ກະ ຄົນກະເລີ່ມມາເນາະ ກະເລີ່ມຫຼັ່ງໄຫຼກັນມາ. ຝັ່ງນັ້ນກະເປັນນະຄອນພະນົມ ຝັ່ງນະຄອນພະນົມ. ຕາເວັນກະລັບຂອບຟ້າໄປແລ້ວ. ໂຮງແຮມແມ່ໂຂງເດີ ໂຕນີ້ ຈຸດນີ້ພີ່ນ້ອງ ໂຕນີ້ໂຮງແຮມແມ່ໂຂງ ກະຊິມີຢູ່ສີ່ຊັ້ນເນາະ. ໂຮງແຮມແມ່ໂຂງຢູ່ຕົ້ນຕານ ຫຼືວ່າຂ້າງສັນຕະພອຍ ຕິດແຄມໂຂງເລີຍເນາະ. ສ່ວນມາກຊິເປັນນັກທ່ອງທ່ຽວເນາະ ຫຼືວ່າທາງປະເທດໄທເພິ່ນ ປະເທດເພື່ອນບ້ານເພິ່ນມາ ເພິ່ນກໍມັກພັກທີ່ວ່າໂຮງແຮມທີ່ວ່າຫຼູ ຫຼູໃນແຂກ. ຕົ້ນໂພຕົ້ນນີ້ກໍເປັນຕົ້ນທີ່ວ່າເກົ່າແກ່ພີ່ນ້ອງ ເພາະວ່າຫັກເທື່ອໜຶ່ງແລ້ວເນາະ ກໍປົ່ງໃໝ່ຂຶ້ນມາກໍເປັນຮົ່ມ ຮົ່ມໂພຮົ່ມໄຊໃຫ້ແຂກໄປໄທມາຢູ່ຕະລິ່ງຂອງນີ້. ຈຸດຂອງແຂວງຄຳມ່ວນທີ່ວ່າມັກ ທີ່ວ່າມາຊົມວິວທຳມະຊາດ ເຫັນບໍ່? ປົ່ງຂຶ້ນກໍສວຍງາມຄືເກົ່າ. ຊິເວົ້າກໍເກີດຂຶ້ນກໍໄດ້ຊິປະມານ 100 ກວ່າປີພຸ້ນແຫຼະ ຫຼືວ່າກວ່າເນາະ. ຂ້ອຍກໍຖ້າວ່າເວົ້າຜິດກໍຂໍອະໄພເນາະ ເພາະວ່າເຫັນເກີດມາກໍແມ່ນເຫັນແລ້ວເນາະ ຕົ້ນໂພຕົ້ນນີ້ ເປັນຕົ້ນໃຫຍ່ ນັບແຕ່ຈຸດທີ່ວ່າເມືອງທ່າແຂກ ແຂວງຄຳມ່ວນເຮົາ ທີ່ບໍ່ທັນກວ້າງຂວາງ ຕົ້ນໂພຕົ້ນນີ້ກະຈະເຫັນເລີຍເນາະ. ແລ້ວເພິ່ນກະເຮັດຮ້ານຂາຍເຄື່ອງ ຮ້ານກິນດື່ມ ຂາຍສຸກ ອາຫານຕ່າງໆໃສ່ເລີຍເນາະ ຕົ້ນນີ້. ນີ້ ນີ້ ເພິ່ນກັບຖ້ຽວສຸດທ້າຍແລ້ວພີ່ນ້ອງ. ໂອ້ ເພິ່ນກໍມີການວາງຂາຍເຄື່ອງພີ່ນ້ອງ ມີປຸມເປົ້າ ມີເຄື່ອງຫຼິ້ນຕ່າງໆເນາະ ແບບທົ່ວໄປ. ຕັດພາບມາຮອດນ້ຳພຸທ່ານຜູ້ຊົມ ຈະມີຄົນຂາຍເຄື່ອງດື່ມເນາະ ແບບບຸນເລີຍເນາະ. ໂຕນີ້ກໍຊິເປັນ ຄືວ່າລະເປັນຕະຫຼາດກາງຄືນເນາະ ເປັນນ້ຳດື່ມນ້ຳຫວານ ມີຄົບເມນູເນາະ. ອັນນີ້ກໍຄືອະນຸສາວະລີ ກໍມີເດັກໆມາຫຼິ້ນ ຂີ່ລົດຫຼິ້ນ ເຫັນບໍ່ທ່ານຜູ້ຊົມ? ເດັກໄປ ລວມ 21 ມີນາ ຄົບຮອບ 1946. ບຸກຄົນກໍມັກມາທ່ຽວມາຊົມເນາະ ຖືວ່ານ້ຳພຸກໍເປັນຈຸດໜຶ່ງທີ່ວ່າມັກເພິ່ນມາທ່ຽວມາຊົມເນາະ ທ່ານຜູ້ຊົມ. ອາຫານຕາມສັ່ງ. ມາຮອດຈຸດນ້ຳພຸ ທ່ານຜູ້ຊົມເນາະ ກະໂຕນີ້ກະຄືທາງອອກໄປທາງຕະຫຼາດຫຼັກ 3 ເນາະ ຄືຕະຫຼາດເກົ່າ ຂີ່ລົດເກົ່າຂອງເມືອງທ່າແຂກ ແຂວງຄຳມ່ວນ. ມາຮອດຈຸດນີ້ ວິດີໂອນີ້ກໍຊິໄດ້ຂໍປິດພຽງສ່ຳນີ້ເນາະ. ວິດີໂອໜ້າ ວິດີໂອໃນ ພົບພໍ້ກັນໃໝ່ທ່ານຜູ້ຊົມ. ໄປກ່ອນ ຄ່ຳແລ້ວທ່ານຜູ້ຊົມເນາະ.